ວິທີບໍລິຫານຕົ້ນທຶນທີ່ຖືກຕ້ອງ ແລະ ວິທີການຕັ້ງເປົ້າໝາຍເອົາກຳໄລທີ່ເໝາະສົມກັບຕົ້ນທຶນ. ສຳລັບມືໃໝ່ ເບິ່ງຄລິບນີ້ໃຫ້ຈົບ. ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງວັນນາເທຣດເດີ. ຂ້ອຍເຫັນຫຼາຍໆຄົນທີ່ເສຍເງິນ, ທີ່ຂາດທຶນຈາກການບໍລິຫານຕົ້ນທຶນບໍ່ເປັນ, ຕັ້ງເປົ້າໝາຍບໍ່ເໝາະກັບຕົ້ນທຶນຂອງຕົນເອງ. ອັນນີ້ຄືສາເຫດຫຼັກໆທີ່ຂ້ອຍເບິ່ງເຫັນ ແລະ ມື້ນີ້ຂ້ອຍຈະມາແຊເນາະ ແບ່ງປັນວິທີການເດີນເງິນຂອງຂ້ອຍ ສະບັບທີ່ມັນໄດ້ຜົນເນາະ ແລ້ວກະການຕັ້ງເປົ້າໝາຍເອົາກຳໄລທີ່ມັນເໝາະສົມກັບຕົ້ນທຶນແທ້ໆ. ຖ້າວ່າທຸກຄົນຢາກເທຣດມີກຳໄລ, ຢາກຢູ່ລອດໃນວົງການນີ້ແບບໄລຍະຍາວ, ໃຫ້ທຸກຄົນເບິ່ງຄລິບນີ້ໃຫ້ຈົບ. ຖ້າວ່າເບິ່ງຈົບແລ້ວ ຕ້ອງນຳໄປປັບໃຊ້ພ້ອມເນາະ, ມັນໄດ້ຜົນບໍ່ໄດ້ຜົນ ໃຫ້ທຸກຄົນມາເບິ່ງນຳຄລິບນີ້ນຳກັນ. ດຽວມາເບິ່ງເນາະ ຕົ້ນທຶນທີ່ຂ້ອຍຍົກຕົວຢ່າງມາເນາະ. ສຳລັບຕົ້ນທຶນທີ່ຂ້ອຍຍົກຕົວຢ່າງມາ ຂັ້ນຕ່ຳເນາະ, ຕ່ຳສຸດໆເນາະ, ຕົ້ນທຶນທີ່ເໝາະສົມຢ່າງຕ່ຳເລີຍເນາະ 15 ຫຼຽນເນາະ. ຂ້ອຍເຊື່ອໂລດເນາະ, ຖ້າໃຜທີ່ມີງົບຕ່ຳກວ່າ 15 ຫຼຽນເນາະ, ຖ້າບໍ່ມີເງິນຮອດ 15 ຫຼຽນເນາະ, ບໍ່ຟ້າວທີ່ຈະລົງທຶນເທື່ອເນາະ. ຖ້າຕ່ຳກວ່າ 15 ຫຼຽນ ເຈົ້າເກັບເງິນນັ້ນເນາະ ໄວ້ໃຊ້ໃນຊີວິດປະຈຳວັນເນາະ, ໃຊ້ຊື້ເຂົ້າກິນຈະດີກວ່າເດີທຸກຄົນເດີເນາະ. ອັນນີ້ຄືຄຳແນະນຳຈາກຂ້ອຍເນາະ. ເພາະວ່າຫຍັງ? ຂ້ອຍບໍ່ຢາກໃຫ້ທຸກຄົນເອົາງົບນ້ອຍເນາະ, ຫຼັກ 5 ຫຼຽນບໍ 10 ຫຼຽນບໍ ເອົາມາຖິ້ມກັບຕະຫຼາດຊື່ໆເນາະ, ມັນບໍ່ໂອເຄເນາະ. ເທຣດໄປກໍມີໂອກາດທີ່ຈະເສຍຫຼາຍເນາະ. ຖາມວ່າໂອກາດໄດ້ບໍ່? ມີ, ແຕ່ວ່າໂອກາດເສຍມັນຈະຫຼາຍກວ່າ ແລະ ທຸກຄົນບໍ່ສາມາດທີ່ຈະຢູ່ລອດໃນວົງການນີ້ໃນໄລຍະຍາວໄດ້ເນາະ. ຖ້າงั้ນຕົ້ນທຶນຂັ້ນຕ່ຳເນາະ 15 ຫຼຽນເນາະ, ຕໍ່ມາ 26 ຫຼຽນ, 35 ຫຼຽນ, 140 ຫຼຽນເນາະ, ແລ້ວກະ 1000 ຫຼຽນເນາະ, 1000 ຫຼຽນ. ໂຕນີ້ເລີຍເນາະ. ດຽວຂ້ອຍຈະມາແນະນຳເນາະວ່າເຮົາຈະເດີນເງິນແບບໃດ, ເດີນເງິນແບບໃດເນາະ. ຂ້ອຍຈະໄລ່ໃຫ້ເປັນແຕ່ລະໄມ້ເລີຍເນາະ, ແຕ່ລະໄມ້ເລີຍ. ສຳລັບຕົ້ນທຶນເນາະ, ຕົ້ນທຶນ 15 ຫຼຽນນີ້ເນາະ, ເຮົາຄູນເງິນໄດ້ປະມານສີ່ໄມ້ປາຍໆເນາະ. ຖ້າວ່າເດີນເງິນແບບນີ້ເດ້ ໜຶ່ງເນາະ ສອງ ສີ່ ແປດ, ຖ້າວ່າເຮົາບໍ່ພາດເກີນສີ່ໄມ້ຕິດເນາະ, ເຮົາມີກຳໄລແນ່ນອນເນາະ. ໄມ້ທຳອິດເຮົາໄປໜຶ່ງເນາະ, ເສຍແລ້ວເຮົາຄູນເປັນສອງເນາະ. ຖ້າວິນແລ້ວສອງແລ້ວ ເຮົາກັບມາເດີນໜຶ່ງອີກເນາະ. ຖ້າເຮົາໄປໜຶ່ງເສຍ ສອງເສຍ ໄປອີກສີ່, ຖ້າສີ່ວິນ ເຮົາກັບມາເດີນໜຶ່ງອີກ ໜຶ່ງ ສອງ ສີ່. ຖ້າວ່າສີ່ເນາະ ພາດໄປສາມໄມ້ຕິດເນາະ, ໄມ້ທີສີ່ເຮົາຕ້ອງຄູນເປັນແປດ ແລ້ວໄມ້ທີແປດເຮົາວິນ ເຮົາກັບມາເດີນໜຶ່ງອີກເນາະ. ແລະ ກຳໄລທີ່ເໝາະສົມ, ກຳໄລທີ່ເໝາະສົມເນາະ, ຂ້ອຍໃຫ້ພຽງແຕ່ 10 ຫາ 20% ຂອງຕົ້ນທຶນເນາະ. ຕົ້ນທຶນ 15 ຫຼຽນນີ້ ໃຫ້ເຈົ້າເກັບເອົາ 1 ຫາ 3 ຫຼຽນ, 1 ຫາ 3 ຫຼຽນໃນໜຶ່ງຮອບເນາະ. ມື້ໜຶ່ງເຈົ້າຊິເທຣດຈັກຮອບກໍຢ່າເນາະ, ຂຶ້ນຢູ່ກັບເວລາວ່າງຂອງເຈົ້າເນາະ. ອັນນີ້ຄືເໝາະລະ ສົມຄວນແລ້ວເນາະ. ເຈົ້າລົງທຶນເນາະ ໄດ້ກຳໄລ 10% 20% ພາຍໃນໄລຍະເວລາບໍ່ຮອດຊົ່ວໂມງນີ້ ຖືວ່າສົມຄວນແລ້ວເນາະ. ການລົງທຶນເຮົາຕ້ອງເບິ່ງເປັນໄລຍະຍາວທຸກຄົນເນາະ. ແລະ ຕົ້ນທຶນ 26 ຫຼຽນບາດນີ້ເນາະ, ຕົ້ນທຶນ 26 ຫຼຽນນີ້ ນີ້ເຫັນບໍ່? ອໍເດີແລກເຮົາໄປ ໜຶ່ງ ສາມ 75 ເຮົາໄດ້ສາມໄມ້, ເຮົາໄດ້ສີ່ໄມ້ຄືເກົ່າເນາະ, ເຮົາໄດ້ສີ່ໄມ້ຄືເກົ່າເນາະ. ເດີນເງິນແບບນີ້ເຮົາໄດ້ສີ່ໄມ້ເນາະ. ຊ່ວງແລກໆເນາະ ຂ້ອຍເຂົ້າມາໃນວົງການເທຣດເນາະ, ຂ້ອຍເທຣດ ຂ້ອຍໃຊ້ຕົ້ນທຶນ 26 ຫຼຽນນີ້ເນາະ, ຊ່ວງກາງໆ ຊ່ວງທີ່ຂ້ອຍມີປະສົບການເທຣດມາໄລຍະໜຶ່ງແລ້ວເນາະ, ຊ່ວງທີ່ຂ້ອຍຜ່ານມາປະມານປີໜຶ່ງເນາະ, ປີໜຶ່ງ ເກືອບໆປີໜຶ່ງ ຂ້ອຍເລີ່ມໃຊ້ຕົ້ນທຶນເທົ່ານີ້ແລ້ວເນາະ, ເພາະວ່າຂະຫຍັບຂຶ້ນມາ ເພາະວ່າ 5 ຫຼຽນ 10 ຫຼຽນມັນບໍ່ໂອເຄແລ້ວເນາະ. ແລະ ກຳໄລເນາະ, ກຳໄລເອົາຮອບລະ 3 ຫາ 5 ຫຼຽນພໍ ພັກເນາະ, ໄດ້ກຳໄລແລ້ວກໍພັກເນາະ. ເຮົາພາດໜ້ອຍໜຶ່ງເນາະ, ເຮົາຄູນເປັນສາມ ຄູນເປັນເຈັດ ຄູນເປັນ 15 ເນາະ. ຖ້າວິນເຮົາຈະເດີນກ່ອນເນາະ. ແລະ 35 ຫຼຽນເນາະ, 35 ຫຼຽນນີ້ຄູນໄດ້ຮອດຫ້າໄມ້ແລ້ວເນາະ, ຄູນໄດ້ຮອດຫ້າໄມ້ແລ້ວ. ໄປໜຶ່ງເສຍ ຄູນເປັນສອງເນາະ, ຄູນສອງເສຍປຸບເນາະ, ຄູນເປັນສີ່ ສີ່ເປັນແປດເນາະ. ໄມ້ນີ້ເຮົາຊິໄປ 16 ກໍໄດ້ເນາະ ຫຼືວ່າເຮົາຈະໄປ 20 ແບບພໍດີເປະເລີຍເນາະ, ໄປ 20 ພໍດີເປະເລີຍເນາະ, ໄດ້ຫ້າໄມ້. ຖ້າເຮົາບໍ່ພາດເກີນຫ້າໄມ້ຕິດ ເຮົາມີກຳໄລເນາະ. ແລະ ກຳໄລໃນໜຶ່ງຮອບເດີ ໃຫ້ທຸກຄົນເກັບເອົາ 6 ຫາ 10 ຫຼຽນໃນໜຶ່ງຮອບພໍເນາະ. ແລະ ຕົ້ນທຶນ 140 ຫຼຽນເນາະ, ເຮົາສາມາດຄູນໄດ້ຮອດຫົກໄມ້ແລ້ວເດ້ບາດນີ້. ແຕ່ວ່າໄມ້ທຳອິດເຮົາຕ້ອງໄປໜ້ອຍເນາະ, ອາໄສໃນການຄູນເງິນໄມ້ນ້ອຍໆກ່ອນເນາະ, ສອງ ສີ່ ແປດ 16 35 75. ຖ້າເຮົາບໍ່ພາດຮອດຫົກໄມ້ຕິດ ເຮົາມີກຳໄລເນາະ ແລະກຳໄລຕໍ່ຮອບເດີເນາະ ເອົາລະຫວ່າງນີ້ເນາະ 10 ຫາ 20 ຫຼຽນໃນໜຶ່ງຮອບ ຖືວ່າໂອເຄແລ້ວເນາະ 10 ຫາ 20 ຫຼຽນ ຖືວ່າໂອເຄແລ້ວເນາະ ຖືວ່າທຸກຄົນຈະປັບມາ 10% ເນາະ ຂອງ 140 ກໍປະມານ 14 ຫຼຽນເນາະ ຕົວນີ້ກໍຄູນຂຶ້ນມາ ເປັນ 28 ຖ້າຕະຫຼາດງາມທຸກຄົນເກັບເອົາເນາະ ໃຫ້ມັນຮອດ 20% ຖ້າຕະຫຼາດບໍ່ງາມໃຫ້ເກັບເອົາ 10% ກໍພໍເນາະ ແລະຕົ້ນທຶນ 1000 ບາດນີ້ເນາະ ຕົ້ນທຶນ 1000 ເກັບກຳໄລ ເກັບກຳໄລນີ້ແນ່ນອນເນາະ 10% ກໍ 100 20% ກໍ 200 ເນາະ ແລະວິທີການເດີນເງິນເດີ ມີຕົ້ນທຶນ 1000 ເນາະ ມີຕົ້ນທຶນ 1000 ຫຼຽນລະ ຊິໄປໄມ້ລະ 100 200 ເລີຍ ບໍ່ແນະນຳເນາະ ໃຫ້ທຸກຄົນເດີນໄມ້ລະ 10 ໄມ້ລະ 20 ໄມ້ລະ 40 ໄມ້ລະ 80 ເຫັນບໍ່ ເຮົາຄູນຂຶ້ນໄປອີກເນາະ ມັນໄດ້ຕໍ່ໆໄປອີກເດ້ນີ້ ໄດ້ຕໍ່ໆໄປອີກເດ້ນີ້ເນາະ ເພາະວ່າຕົ້ນທຶນເຮົາ 1000 ເດ້ເນາະ ໄປ 160 ບໍ່ເນາະ 320 ບໍ່ເນາະ ເຮົາຄູນໄປຮອດຫຼາຍໄມ້ເນາະ ຖ້າຕົ້ນທຶນ 1000 ນະ ທຸກຄົນລອງຈິນຕະນາການເບິ່ງ ຖ້າທຸກຄົນໄປໄມ້ລະ 2 ຫຼຽນທຳອິດເນາະ ສອງ ສີ່ ແປດ 16 ໂອ້ ຄູນໄດ້ປະມານ 10 ໄມ້ ຄູນໄດ້ປະມານ 10 ໄມ້ ຖ້າເຮົາບໍ່ພາດຮອດ 10 ໄມ້ຕິດ ເຮົາມີກຳໄລເນາະ ໃນການເທຣດເນາະ Binary Option ກະດານເທຣດຂອງ XR Trade ຖ້າໃຜທີ່ມີງົບຫຼາຍ ແລະບໍລິຫານຕົ້ນທຶນເປັນ ທຸກຄົນມີໂອກາດທີ່ຈະສ້າງກຳໄລໄດ້ແບບໄລຍະຍາວເນາະ ຕົ້ນທຶນເທົ່າໃດກໍຢ່າເນາະ ໃຫ້ຄຳນຶງເຖິງ 10 ຫາ 20% ຂອງຕົ້ນທຶນເນາະ ມາ ດຽວຂ້ອຍຈະມາເກັບ 10% ຂອງຕົ້ນທຶນເນາະ ຂອງຕົ້ນທຶນ 100 ວ່າຂ້ອຍຈະເຮັດໄດ້ບໍ່ເນາະ ເທັກນິກນີ້ທຸກຄົນຈະໃຊ້ເທັກນິກໃດກໍຢ່າເນາະ ເທຣດກຣາຟໃດກໍຢ່າ ຂໍພຽງແຕ່ຢ່າພາດເກີນຕົ້ນທຶນຂອງເຮົາເນາະ ມື້ນີ້ກຣາຟວັນເສົາບໍ່ຄ່ອຍງາມປານໃດ ແຕ່ຂ້ອຍກໍພໍເທຣດມີກຳໄລມາໄດ້ແລ້ວເນາະ ມາ ດຽວລອງເບິ່ງເນາະ ດຽວລອງເບິ່ງ ຂ້ອຍຈະເດີນເງິນຕາມທີ່ວາງແຜນມາເນາະ ວາງແຜນມາ ຕົ້ນທຶນ 100 ຂ້ອຍຈະໄປອໍເດີລະ 2 ຫຼຽນຊະເນາະ ຂ້ອຍຈະໄປອໍເດີລະ 2 ຫຼຽນຊະ ໂຕນີ້ຂ້ອຍບໍ່ໄດ້ເອົາຕົ້ນທຶນ 100 ມາເນາະ ແຕ່ວ່າເອົາ 140 ເປົ້າໝາຍການເກັບກຳໄລ 10% ເດີ ກໍຄື 10 ຫຼຽນເນາະ 10 ຫຼຽນ 10 ຫຼຽນເນາະ ດຽວເບິ່ງນຳກັນ ສັງເກດເບິ່ງກຣາຟເນາະ ອາດຈະເປັນແນວໂນ້ມຂາຂຶ້ນເນາະ ດຽວມື້ອື່ນເນາະ ມື້ອື່ນນີ້ ດຽວຂ້ອຍຈະມາສອນການນຳໃຊ້ອິນດິເຄເຕີເດີທຸກຄົນເດີເນາະ FX ອິນດິເຄເຕີໂຕນີ້ເນາະ ເຫັນບໍ່ເນາະ ຫຼາຍໆເນາະ ວິທີການໃຊ້ງານເນາະ ດຽວມື້ອື່ນເນາະ ຂ້ອຍຈະເຮັດຄລິບລົງໃຫ້ເບິ່ງເດີ ວິລຽມເປີເຊັນ R ອີ່ຫຍັງຕ່າງໆເນາະ ວ່າຈະເປັນວອລຸ່ມບໍ່ເນາະ ຫຼືວ່າຈະເປັນສະຕັອກ RSI ບໍ່ເນາະ ມັນມີຫຼາຍເລີຍ ມາ ຂ້ອຍຈະໄປອໍເດີລະ 2 ຫຼຽນເນາະ ເປົ້າໝາຍກໍຄື 10 ເນາະ 10 ຫຼຽນເນາະ ອັນນີ້ເນັດວອລຸ່ມເນາະ ເຫັນບໍ່ ຫຼາຍອິນດິເຄເຕີກໍນຳໃຊ້ຍາກເນາະ ມາ ປັບເງິນໄວ້ຖ້າເລີຍເນາະ 2 ຫຼຽນ ປະມານ 3-4 ວິສຸດທ້າຍເຮົາຈະກົດເນາະ ເອົາເນັດວອລຸ່ມສີຂຶ້ນ ຂາຍ ທັນເສີຍ ກົດຕອນ 1 ວິກໍຍັງທັນເນາະ ຖ້າເຮົາເທຣດຄົນດຽວນີ້ເຮົາຕ້ອງໃຈເຢັນໆເນາະ ມາ ດຽວເບິ່ງນຳກັນເນາະ ເຫັນວ່າເນັດວອລຸ່ມສີຂຶ້ນເນາະ ເປີເຊັນ R ຂຶ້ນມາສູງເນາະ ທະລຸກອບ ມີໂອກາດພັກໂຕ ແລ້ວກໍວອລຸ່ມມັນຂຶ້ນມາສູງເກີນໄປ ຖ້າงั้ນກໍວອລຸ່ມແດງກໍມີໂອກາດເນາະ ມາ ຖ້າວ່າພາດເນາະ ເຮົາກໍຄູນເງິນໄວ້ຖ້າເລີຍ ເຮົາບໍ່ສົນລະ ເຮົາມີງົບຫຼາຍ ໂອ້ ຂຶ້ນອີ່ຫຼີເດ້ນີ້ ໂອ້ ໂອ້ ຈວດໆຂຶ້ນໄປເລີຍເນາະ ອຶບ ຂຶ້ນໄປປິດເອົາໄຊມັນເນາະ ເປັນແນວໂນ້ມຂາຂຶ້ນ ໂອເຄ ບໍ່ເປັນຫຍັງ ອໍເດີແລກພາດໄປ ນີ້ແຫຼະເນາະ ເຮົາຄອນເຟີມບໍ່ໄດ້ເນາະ ວ່າເຮົາຊິວິນທຸກໄມ້ເນາະ ຊະນະທຸກໄມ້ ມັນເປັນໄປບໍ່ໄດ້ ຖ້າงั้ນການບໍລິຫານຕົ້ນທຶນຂອງເຮົາເປັນສິ່ງສຳຄັນເນາະ ເພາະວ່າເຮົາເທຣດຢູ່ໃນກະດານເທຣດທີ່ມີທາມເຟຣມສັ້ນເນາະ 30 ວິນາທີເທົ່ານັ້ນເນາະ ອີ່ຫຍັງກໍເກີດຂຶ້ນໄດ້ ມາ ອໍເດີນີ້ຂໍຂາຍວັນໜຶ່ງ ຮູ້ສຶກວ່າສະຕັອກ RSI ເນາະ ເສັ້ນມັນເລີ່ມຕັດລົງມາເນາະ ເສັ້ນມັນເລີ່ມໂກ່ງໆລົງມາແລ້ວເນາະ ແລ້ວກໍເບິ່ງຈາກແທ່ງທຽນເນາະ ຂຶ້ນມາຮອດສີ່ແທ່ງແລ້ວ ເບິ່ງຍ້ອນຫຼັງ ເຫັນບໍ່ ໜຶ່ງ ສອງ ສາມ ສີ່ ພັກໂຕແດງ ໜຶ່ງ ສອງ ສາມ ສີ່ ພັກໂຕແດງ ມາ ອໍເດີນີ້ ເດີນເງິນນີ້ ສອງ ສີ່ ແປດ 16 ເນາະ ສອງ ສີ່ ແປດ 16 32 ເນາະ ຕົ້ນທຶນ 100 ນີ້ເຮົາສາມາດເດີນແບບນັ້ນໄດ້ນະ ຖ້າເຮົາບໍ່ພາດເກີນຫ້າໄມ້ ເຮົາມີກຳໄລເນາະ ຖ້າພາດຮອດຫ້າໄມ້ຕິດເດ ເຮົາພັກເດີທຸກຄົນເດີເນາະ ສະຕັອບລອສກ່ອນເນາະ ເຮົາພັກກ່ອນເນາະ ເບິ່ງຈຸດຜິດພາດກ່ອນ ສະແດງວ່າ ໂອ້ ເຕັກນິກຂອງເຮົາບໍ່ໄດ້ຜົນເນາະ ຫຼືວ່າເຮົາຕັດສິນໃຈແບບໃດ ມັນຄືພາດຮອດຫ້າໄມ້ຕິດເນາະ ເຮົາກໍມາເບິ່ງຈຸດຜິດພາດຄືນ ເກັບກຳເນາະ ເກັບກຳເບິ່ງຄືນເນາະ ປັບເງິນເປັນ 2 ຫຼຽນ 2 ດອນເນາະ ໂອເຄ ອໍເດີນີ້ ເບິ່ງຈາກແນວໂນ້ມເນາະ ຂໍຊື້ອີກບາດໜຶ່ງ ຂໍຊື້ອີກບາດໜຶ່ງ. ອໍເດີນີ້ກໍສ່ຽງເນາະ ເພາະວ່າ Stoch RSI ເນາະ ຂະໜານກັນລົງມາເນາະ ແຕ່ເບິ່ງຈາກ Net Volume Zero ເນາະ ອິນດິເຄເຕີໂຕນີ້ເນາະ ເປັນແນວໂນ້ມຂາຂຶ້ນແດ່ ລອງວັດໃຈນຳກັນເນາະ. ອໍເດີນີ້ກໍກ້ຳກຶ່ງ ກ້ຳກຶ່ງເນາະ ເຮົາກໍມາເບິ່ງນຳກັນວ່າມັນຈະຂຶ້ນຕໍ່ບໍ່ ຫຼືວ່າມັນຊິໄຊເວກັບໂຕລົງມາເນາະ. ຍັງບໍ່ຄອນເຟີມເນາະ ສຳລັບອໍເດີນີ້ ແທ່ງນີ້ ອີ່ຫຍັງກໍເກີດຂຶ້ນໄດ້ເນາະ 1 ວິ 2 ວິກໍມີການປ່ຽນແປງໄດ້ເນາະ. ໂອ້ ໂອເຄ ສະແດງວ່າກຣາຟໂຕນີ້ງາມເນາະ. ໂອ້ ເຂົ້າຕາມ Stoch RSI ໄດ້ຜົນເນາະ. Net Volume ນີ້ບໍ່ຄ່ອຍປານໃດເນາະ ເພາະວ່າມັນບໍ່ຄ່ອຍໄຊເວເນາະ. ມາ ດຽວເຮົາເບິ່ງນຳກັນ ພາດສອງເຮົາຄູນເປັນສີ່ເນາະ ພາດສອງຄູນເປັນສີ່ ແມ່ນເນາະ ເຮົາເດີນເງິນແບບນີ້ມັນໄດ້ໜ້ອຍເນາະ ແຕ່ວ່າເພື່ອເປັນການຫຼຸດຜ່ອນຄວາມສ່ຽງເນາະ ເພື່ອເປັນການຫຼຸດຜ່ອນຄວາມສ່ຽງແດ່ເນາະ ອັນນີ້ເປັນສິ່ງສຳຄັນຫຼາຍເດີທຸກຄົນເດີເນາະ. ໂອເຄ ແທ່ງນີ້ເນາະ ດຽວຂ້ອຍຈະຂໍຕາມຂາຍບາດໜຶ່ງ. ອຸ້ຍ ອັນນີ້ອອກມາບັງເນາະ. ອໍເດີນີ້ເນາະ ລອງເຂົ້າຕາມ Stoch RSI ທີ່ວ່າລົງມາເນາະ ຍັງບໍ່ຈັບເນາະ ຍັງບໍ່ຮອດຂອບລຸ່ມເນາະ ຍັງບໍ່ຮອດຂອບລຸ່ມເນາະ ມີໂອກາດລົງມາໄດ້ເນາະ ແຕ່ກໍສ່ຽງທີ່ແທ່ງນີ້ມັນເປັນແທ່ງຕີນຂຽວກືນກິນເນາະ ຊະນະແດງຂຶ້ນໄປ. ໂອ້ ອໍເດີນີ້ ລືມເບິ່ງແທ່ງທຽນໃຫ້ມັນຄັກໆເນາະ ເບິ່ງແຕ່ອິນດິເຄເຕີໂຕນີ້ໂຕດຽວ. ໂອ້ ໂອ້ຍ ເປັນແທ່ງທຽນກືນກິນ ແນວໂນ້ມຂາຂຶ້ນທຸກຄົນເນາະ ເຫັນບໍ່? ຖ້າສົມມຸດວ່າເນາະ ມັນຍັງຂະໜານກັນຂຶ້ນໄປເນາະ ເຮົາຕາມຂາຍໄວ້ນີ້ກໍອັນຕະລາຍເນາະ. ໂອ້ ເສຍດາຍ ບໍ່ເປັນຫຍັງເນາະ ພາດສີ່ແລ້ວເນາະ ພາດສີ່ ເຮົາຈະໄປຢູ່ທີ່ແປດເນາະ 248 248 ເນາະ. ມາ ເຫັນບໍ່? ໂອເຄ ເລີ່ມຕັດຂຶ້ນມາແລ້ວເນາະ ພັກຕົວແດງ ອໍເດີນີ້ຊື້ເລີຍ ອໍເດີນີ້ ມາ ໂອເຄ ອອກໄປ. ອິນເຕີເນັດກໍຢາກຊ້າເນາະ ຖ້າຕາມຊື້ຕ້ອງຕາມໃຫ້ສຸດເນາະ ຕາມຊື້ຕ້ອງຕາມໃຫ້ສຸດ. ອໍເດີນີ້ມີໂອກາດເນາະ ຈັ່ງໃດກໍສະຫຼັບຂຶ້ນໄປຂຽວໄດ້ ມາເບິ່ງນຳກັນເນາະ. ເບິ່ງຈາກອິນດິເຄເຕີໂຕນີ້ ຂະໜານກັນຄ່ອນຂ້າງທີ່ຈະງາມເນາະ. ໂອ້ຍ ມາລຸ້ນເບິ່ງນຳກັນເນາະ ວ່າມັນຈະເປັນໄປຕາມທີ່ເຮົາວິເຄາະໄວ້ບໍ່. ທຸກຢ່າງທຸກຄົນເນາະ ມັນຢູ່ບົນພື້ນຖານການວິເຄາະເນາະ ບໍ່ມີໃຜຮູ້ 100% ເນາະ. ຈັ່ງໃດລູກ? ໂອ້ ນິ່ງເລີຍ ຍັງບໍ່ຂຶ້ນເນາະ. ໂອ້ Stoch RSI ກັບລົງມາເນາະ ພາດໄປສາມໄມ້ແລ້ວ ເອົາດີໆເນາະ. ກໍໂອກາດຂອງເຮົາກໍຄື ໂອກາດຂອງເຮົາກໍຄືຫ້າໄມ້ເນາະ ເຫັນບໍ່? ຖ້າงั้ນເຮົາຕ້ອງເອົາດີໆເນາະ. ມາ ດຽວມາເບິ່ງນຳກັນ ຕາມຊື້ໃຫ້ສຸດເລີຍເນາະ ຕາມຊື້ຕ້ອງຕາມໃຫ້ສຸດ ແນວໂນ້ມຍັງເປັນຂາຂຶ້ນ ຍັງເຊື່ອໝັ້ນເນາະ ຍັງເຊື່ອໝັ້ນເນາະ. ເປັນຄູ່ມາຈັ່ງຊີ້ນີ້ ມີໂອກາດຈັ່ງໃດກໍຂຽວ ອໍເດີນີ້ເນາະ ແທ່ງທຽນຂຽວຂຶ້ນມາກືນກິນແທ່ງທຽນແດງເນາະ ເປັນແນວໂນ້ມຂາຂຶ້ນ ຈັ່ງໃດກໍຂຶ້ນຂຽວຕໍ່ ອໍເດີນີ້ ເຮົາຕ້ອງເຊື່ອໝັ້ນ ເຊື່ອໝັ້ນໃນເທັກນິກຂອງເຮົາເນາະ. ອິນດິເຄເຕີຂະໜານກັນຂຶ້ນໄປງາມໆ ໂອ້ ໝັ້ນໃຈ ອໍເດີນີ້ ຈັ່ງໃດກໍວິນ ມາ ຖືວ່າງາມໆ ທຸກຄົນເນາະ. ເຮີ້ຍໆໆໆ ນີ້ໄປກ່ອນເດີ. ອຸ້ຍ ບໍ່ວ່າຊິລົງມາແດງ ໂອ້ ປຶບ ປາໂທ້ ຕະຫຼາດຊ່ວງນີ້ ປາໂທ້ ຂຶ້ນໄປໄດ້ເສີຍ ໂອ້ໂຫ ບໍ່ຢາກເຊື່ອເລີຍເນາະ. 2 4 2 4 8 16 32 ອໍເດີນີ້ 32 ປາ ທຸກຄົນເນາະ. ມາ ໃນເມື່ອໄດ້ຕາມຊື້ແລ້ວ ຕ້ອງຕາມໃຫ້ສຸດເນາະ. ຖ້າພາດໄມ້ນີ້ນີ້ ເຮົາຈະມີໂອກາດທີ່ຈະຂາດທຶນເນາະ ມີໂອກາດທີ່ຈະຂາດທຶນ. ໂອ້ໂຫ ເຂົ້າມາບໍ່ຖືກຊ່ວງ. ມາ ເຮົາຊິບໍ່ຍອມໃຫ້ຂາດທຶນ ເຮົາຊິບໍ່ຍອມໃຫ້ຂາດທຶນເດີທຸກຄົນເດີເນາະ. ໂອ້ ອໍເດີນີ້ ໂອ້ ທຸກຄົນເນາະ ຖືວ່າເຈັບໜັກ ເຈັບໂຕ. ມາ ດຽວຂ້ອຍຈະຄູນໃຫ້ທຸກຄົນເບິ່ງເດີເນາະ ເອົາເປັນກໍລະນີສຶກສາເດີທຸກຄົນເດີ. ຖ້າທຸກຄົນມີງົບບໍ່ຮອດເນາະ ເງິນຢູ່ໃນກະເປົານີ້ເນາະ ເງິນຢູ່ໃນພອດນີ້ບໍ່ຮອດເດີ ບໍ່ແນະນຳໃຫ້ເຮັດຕາມເນາະ. ຂ້ອຍຈະເອົາອອກອີກ 1000 ມາ ດຽວລອງເບິ່ງເດີ. ໃນກໍລະນີທີ່ເຮົາມີງົບ 1000 ເນາະ ເຮົາເດີນໄປເນາະ ໃຫ້ເຮົາເດີນໄປຄືທີ່ຂ້ອຍເວົ້າເນາະ ມີງົບ 1000 ເນາະ. ອໍເດີນີ້ຕ້ອງໄປຢູ່ທີ່ 64 ເນາະ ໂອເຄ ຊື້ ອໍເດີນີ້ຊື້ອີກເນາະ ເຮົາຊື້ຢ່າງດຽວເນາະ ເປັນ ເອີ້ນໄດ້ວ່າຄູນເງິນເນາະ ສອງ ຖ້າມີງົບ 1000 ຄືທີ່ຂ້ອຍເວົ້າເນາະ ລອງຈິນຕະນາການເບິ່ງເນາະ ສອງ ສີ່ ແປດ 16 32 ເນາະ ອໍເດີນີ້ 64 ຖ້າອໍເດີນີ້ຍັງບໍ່ວິນອີກເນາະ ເຮົາກຽມເງິນເລີຍເນາະ ໜຶ່ງ ສອງ ແປດ ເນາະ ມາເບິ່ງນຳກັນ ໂອ້ ລົງມາແດງຢ່າງດຽວ ໂອ້ ທຸກຄົນເນາະ ຍັງບໍ່ຂຶ້ນ ມາ ດຽວມາລຸ້ນເບິ່ງນຳກັນ ວ່າຊິໄດ້ບໍ່ເນາະ ຮູ້ສຶກວ່າຈະເຂົ້າຕະຫຼາດຍາກເນາະ ເຫັນບໍ່ ໂອ້ ຢາກຂຶ້ນລະຂຶ້ນເນາະ ກະບໍ່ຄິດບໍ່ຝັນວ່າມັນຊິສະວິງລົງມາແຮງເນາະ ສຳລັບແທ່ງນີ້ ອໍເດີນີ້ ໂອເຄ ອໍເດີນີ້ເຮົາກະຕາມຊື້ເລີຍ ເອົາມາ ຈຳງົບ 1000 ເນາະ ເຮົາຍັງມີໂອກາດ ຖ້າພາດໄມ້ນີ້ເຮົາຈະຄູນສອງຂຶ້ນໄປອີກເນາະ ຍັງມີໂອກາດຢູ່ ໜຶ່ງ ສອງ ແປດ ຄູນສອງ 256 ຫຼຽນເນາະ 256 ຫຼຽນ ເຮົາປັບເງິນໄວ້ຖ້າເລີຍເນາະ 256 ຫຼຽນ ເລີ່ມຕົ້ນຈາກ 2 ຫຼຽນເນາະ ເລີ່ມຕົ້ນຈາກ 2 ຫຼຽນ ມາເບິ່ງນຳກັນເນາະ ອໍເດີນີ້ເຮົາກໍຍັງບໍ່ໄວ້ໃຈເນາະ ອາດ 1 ວິສຸດທ້າຍ ປຶບ ລົງມາແດງ ບາດດຽວກໍເປັນໄປໄດ້ ໂອເຄ ກໍຖືວ່າວິນໃນໄມ້ນີ້ ປ້າ ທຸກຄົນເນາະ ເຫັນບໍ່ ນີ້ແຫຼະຂໍ້ດີເນາະ ສອງ ສີ່ ແປດ 16 32 64 120 ເນາະ ເຮົາເອົາເຂົ້າໄວ້ອີກ ເອົາເຂົ້າໄວ້ອີກ ທີ່ 1000 ເຮົາອອກມາ 1000 ນີ້ເນາະ ອໍເດີນີ້ເຮົາກະໄປອີກສອງ ຊື້ອີກ ແຕ່ວ່າເຮົາຍັງຂາດທຶນຢູ່ເນາະ ເຮົາຍັງຂາດທຶນຢູ່ເນາະ ເຮົາຍັງຂາດທຶນຢູ່ເນາະ ຍັງຂາດທຶນ ເພາະວ່າຫຍັງ ເຮົາຄູນໄປຫຼາຍເດ້ເນາະ ເຮົາຄູນໄປຫຼາຍໄມ້ ເຮົາພາດຫຼາຍໄມ້ ແຕ່ວ່າເຮົາກໍຍັງຮັກສາຕົ້ນທຶນໄວ້ໄດ້ເນາະ ກໍບໍ່ຄິດບໍ່ຝັນເນາະວ່າຊິພາດຂະໜາດນັ້ນ ອັນນີ້ເອົາເປັນກໍລະນີສຶກສາເນາະ ຂ້ອຍເຮັດຄລິບໃຫ້ທຸກຄົນເບິ່ງເນາະ ສຳລັບຂ້ອຍເນາະ ໃນການຄູນເງິນປາຍໄມ້ລະ 100 ນີ້ໂອເຄເນາະ ເພາະວ່າຂ້ອຍມີງົບຫຼັກພັນເດ້ເນາະ ໂອເຄ ກໍບໍ່ຄິດວ່າຊິພາດຂະໜາດນັ້ນ ໂອເຄ ວິນ ກັບມາວິນແລ້ວເນາະ ເງິນບໍ່ເດ້ງ ດຽວຣີເຟຣຊບາດໜຶ່ງ ໂອເຄເນາະ ໄປກັນຕໍ່ເນາະ ພໍດີວ່າເນັດຫຼຸດເມື່ອກີ້ນີ້ເນາະ ໂອເຄ ອໍເດີນີ້ຊື້ຂຶ້ນໄປ 5 ຫຼຽນເນາະ ແລະ ບັດນີ້ເດີທຸກຄົນເດີ ຂ້ອຍເຊື່ອໝັ້ນວ່າ ຖ້າເຮົາເດີນເງິນເນາະ ຂະຫຍັບຂຶ້ນມາ 5 ຫຼຽນນີ້ໄດ້ເນາະ 50 20 40 80 ຖ້າເຮົາບໍ່ພາດເນາະ ປະມານສີ່ໄມ້ ເຮົາມີກຳໄລເນາະ ຕົ້ນທຶນ 100 ສູງສຸດເດີເນາະ ສຳລັບການເດີນເງິນ ຢ່າເດີນເກີນໄມ້ 5 ຫຼຽນເນາະ ສຳລັບອໍເດີທຳອິດ ອໍເດີເລີ່ມຕົ້ນເນາະ ຢ່າເດີນເກີນໄມ້ 5 ຫຼຽນເນາະ ຢ່າເດີນເກີນໄມ້ 5 ຫຼຽນ ຖ້າຕ່ຳສຸດນີ້ໃຫ້ທຸກຄົນເດີນໜຶ່ງກໍໄດ້ ຫຼືວ່າເດີນສອງ ເດີນສາມ ເດີນສີ່ເນາະ ແຕ່ວ່າຄລິບນີ້ມັນຈະຍາວເກີນໄປເນາະ ເພາະວ່າເຮົາພາດໄປຫຼາຍໄມ້ໂຕນີ້ ມາ ເຮົາຈະໄປອໍເດີລະ 5 ຫຼຽນ 5 ຫຼຽນນີ້ ຖ້າເຮົາບໍ່ພາດເນາະ ກໍຍັງຢູ່ໃນແຜນເນາະ ເພາະວ່າເຮົາຄູນໄດ້ປະມານສີ່ໄມ້ ໂອເຄ ກໍຖືວ່າຫຍັບຂຶ້ນມາແລ້ວເນາະ ບິດຄອຍຂຶ້ນມາສູງແທ້ ອໍເດີນີ້ ເອົ້າ ຂາຍບາດໜຶ່ງ ຂຶ້ນສູງໂພດ ມາລຸ້ນເບິ່ງນຳກັນເນາະ ອໍເດີນີ້ ຊູມເບິ່ງເນາະ ຍ້ອນຫຼັງນີ້ຮູ້ສຶກວ່າຂຶ້ນມາສູງຫຼາຍ ແຕ່ກໍອັນຕະລາຍຢູ່ ແຮງຊື້ມາຫຼາຍ ອໍເດີນີ້ ອູ້ ລົງມາໄດ້ບໍ່ ພັກໂຕໄດ້ບໍ່ ແທ່ງນີ້ ອໍໂຕ ແຮງຊື້ມາຫຼາຍອີ່ຫຼີເນາະ ມາ ດຽວມາລຸ້ນເບິ່ງນຳກັນ ຖ້າອໍເດີນີ້ 5 ຫຼຽນບໍ່ວິນ ເຮົາກະຊິປັບເງິນເປັນ 10 ເນາະ ຈັ່ງໃດກະແດງ ຈັ່ງໃດກະແດງ ອໍເດີນີ້ ອູ້ 1 ວິສຸດທ້າຍ ເຮີ້ຍ ເສຍດາຍເນາະ ໂອ້ຍ 1 ວິສຸດທ້າຍຂຶ້ນໄປເສີຍ ມາ ເຊື່ອໝັ້ນເນາະ ອໍເດີນີ້ນີ້ ເອີ້ນໄດ້ວ່າໝັ້ນໃຈເລີຍແຫຼະ ຈາກ 5 ເປັນ 10 ເນາະ ໂອເຄ 5 ເປັນ 10 ເນາະ 5 ແລ້ວກະ 10 ແລ້ວກະ 20 ຖ້າວ່າພາດເດ້ ຖ້າວ່າວິນເຮົາກະກັບມາເດີນ 5 ອີກເນາະ ມາ ອໍເດີນີ້ໝັ້ນໃຈແລ້ວເນາະ ໂອເຄ ອໍເດີນີ້ຊື້ເລີຍ ເພາະວ່າເບິ່ງຈາກແທ່ງທຽນເນາະ ພັກໂຕຂຶ້ນໄປຕໍ່ ເຈທີຈະຈົ່ງໃສ່ໄວ້ຍາວເນາະແທ່ງນີ້. ມາ ໃນເມື່ອໄດ້ຊື້ ຕ້ອງຊື້ໃຫ້ສຸດເນາະ, ໃນເມື່ອຕ້ອງຕາມ ຕ້ອງຕາມໃຫ້ສຸດ. ດຽວມາເບິ່ງນຳກັນ. ໂອ້ ບໍ່ວ່າແທ່ງນີ້ ລົງມາເກັບເອົາໄຊມັນເນາະ, ເສຍທີແຕ່ມັນຂຶ້ນໄປໄວເນາະ. ໂອ້ ຈັ່ງໃດ ຂຶ້ນໄດ້ບໍ່? ຈວດໄດ້ບໍ່? ຂຽວໄດ້ບໍ່? ປຶບ ໂອ້ ທຸກຄົນເນາະ ບໍ່ໄດ້. ມາ ມັນຕ້ອງໃຫ້ຄູນເງິນຕະຫຼອດເນາະ. ໂອ້ຍ ກາບ ເຮີ້ຍ ເສຍດາຍ. ດຽວເບິ່ງກາບຂອງອີເທີຣຽມກ່ອນ. ອີເທີຣຽມໜ້າຈະບໍ່ເປັນແບບນີ້. ໂອ້ ອີເທີຣຽມກັນເນາະ ອັນຕະລາຍຢູ່. ມາ ບິດຄອຍນີ້ແຫຼະ. ອໍເດີນີ້ລົງມາແດງໄໝ? ຖ້າມັນລົງມາສາມແດງນີ້ ເຮົາໝັ້ນໃຈເລີຍເນາະ. ໝັ້ນໃຈເລີຍ ອໍເດີນີ້ 20 ຫຼຽນ. ມາ 20 ເລີຍ. ປັບເງິນໄວ້ຖ້າ 40 ເລີຍ ຖ້າວ່າພາດເນາະ. ມາ ເປັນແນວໂນ້ມຂາຂຶ້ນເນາະ. ອໍເດີນີ້ຈັ່ງໃດ ຂຽວໃຫ້ເຮົາໄດ້ບໍ່? ບໍ່ວ່າເຮົາຊິຄູນເງິນໄປຫຼາຍໄມ້ອີກເນາະ, ຖ້າເຮົາບໍ່ພາດນີ້ ເຮົາມີໂອກາດໄດ້ກຳໄລ. ໂອ້ຍ ຄືມາຄັກກັນແລ້ວເນາະບາດນີ້ເນາະ. ໂອ້ໂຫ ທຸກຄົນເນາະ. ໂອ້ ລືມເບິ່ງຍ້ອນຫຼັງເນາະ. ຈັ່ງໃດ ໂອ້ ກັບຂຶ້ນໄປບໍ່ໄດ້. ໂຕ ສາມແທ່ງທຽນແດງ. ມາ ໄມ້ນີ້ນີ້ເອີ້ນໄດ້ວ່າເປັນໄມ້ວັດໃຈເນາະ, ເປັນໄມ້ທີສີ່. ກະຖ້າວ່າເຮົາພາດເນາະ ເຮົາກໍຄວນທີ່ຈະພັກເນາະ, ເພາະວ່າຄືເຮົາເຂົ້າມາຕະຫຼາດຊ່ວງນີ້ເນາະ ມັນກະ ໂອ້ ສະແດງວ່າກາບບໍ່ຄ່ອຍໂອເຄເນາະ, ບໍ່ຄ່ອຍປານໃດ. ມາ ອໍເດີນີ້ເຮົາຈະໄປຢູ່ທີ່ 40 ມາ 44 ເລີຍແຖມເນາະ, ເພາະວ່າເຮົາກະພາດໃນຢູ່ຕາມແຜນເນາະ. ເອົາຊື້ ແຖມອີກໄມ້ໜຶ່ງ ຈົ່ງໄວ້ 15 ຫຼຽນ. ຖ້າວ່າບໍ່ວິນນີ້ ເອີ້ນໄດ້ວ່າຫຍຸ້ງເລີຍເນາະ, ຫຍຸ້ງເລີຍແຫຼະ. ແຕ່ກະເຊື່ອໝັ້ນຢູ່ ອໍເດີນີ້ຈັ່ງໃດກະຂຽວ. ຂໍລະລູກ ຂໍຊະ ອໍເດີນີ້. ເກັບໄຊງາມໆ ເກັບໄຊງາມໆ ອໍເດີນີ້. ຈົມມົນໃສ່ທຸກຄົນເນາະ ອໍເດີນີ້. ຈັ່ງໃດລູກ ວິນໄດ້ບໍ່? ຢ່າລູກ ຮຽບຮ້ອຍ ຂຽວ ສາມ ສອງ ໜຶ່ງ ໜຶ່ງ. ເກືອບໄປເນາະ. ເປົາ ໂຖ ໂຖ ເກືອບຫຼັບແຕ່ກັບມາໄດ້. ກຳໄລມາ 20.35 ເນາະ, ຕົ້ນທຶນ 100 ບວກມາເນາະ. ແຕ່ຖ້າວ່າຂ້ອຍບໍ່ມີງົບຄູນເງິນຮອດໂຕນີ້ກະ ຕົ້ນທຶນ 100 ຄືຊິເກັບ 20 ບໍ່ໄດ້ເນາະ. ໂອ້ໂຫ ທຸກຄົນເນາະ ນີ້ແຫຼະ ການບໍລິຫານຕົ້ນທຶນເນາະ ເປັນສິ່ງສຳຄັນເນາະ. ເອົາ ກະຄູນໃຫ້ໄດ້ຫຼາຍໄມ້ຈະເປັນການດີເນາະ. ອັນນີ້ແຫຼະເນາະ ເພາະວ່າຕະຫຼາດມັນກະບໍ່ແນ່ນອນເນາະ ໃນແຕ່ລະມື້ ກາບບາງມື້ກະງາມ ບາງມື້ກະບໍ່ງາມເນາະ ປະປົນກັນໄປ. ແຕ່ຫຼັກໆສິ່ງທີ່ເຮົາເຮັດໄດ້ເນາະ ກະຄືການບໍລິຫານຕົ້ນທຶນເນາະ ເພື່ອເປັນການຫຼຸດຜ່ອນຄວາມສ່ຽງເນາະ ມັນຈະເປັນການດີ. ມີຕົ້ນທຶນ 1000 ເນາະ ເຮົາກໍເດີນໜ້ອຍໆເອົາເນາະ. ໂອເຄ ທຸກຄົນເນາະ ສຳລັບຄລິບນີ້ເນາະ ເປັນຄລິບວິທີການບໍລິຫານຕົ້ນທຶນ ແລ້ວກະການຕັ້ງເປົ້າໝາຍເກັບກຳໄລທີ່ເໝາະສົມກັບຕົ້ນທຶນເນາະ 10 ຫາ 20 ເປີເຊັນເນາະ ແລ້ວກະການຄູນເງິນເດີ ໄປໄມ້ນ້ອຍໆກ່ອນເນາະ ຢ່າໄປອໍເດີແລກເກີນ 5 ເປີເຊັນຂອງຕົ້ນທຶນເນາະ. ໂອເຄ ສຳລັບຄລິບນີ້ກະເອົາໄວ້ພຽງເທົ່ານີ້ທຸກຄົນເນາະ. ແຕ່ວ່າຂ້ອຍກະຢ້ຳທຸກຄລິບເນາະ ທຸກໆການລົງທຶນມີຄວາມສ່ຽງ. ໃຜທີ່ຢາກຮຽນຮູ້ ຢາກສຶກສາທາງດ້ານນີ້ເນາະ ກະຕັ້ງໃຈສຶກສາຮຽນຮູ້ດີໆເນາະ. ໃຜທີ່ຢາກສຶກສາພັດທະນາລົງເລິກເນາະ ຂ້ອຍກະມີກຸ່ມໃຫ້ຮ່ວມສຶກສານຳກັນໄດ້ເນາະ. ແຕ່ວ່າກະຮັບສະເພາະຄົນທີ່ມີຄວາມຕັ້ງໃຈແທ້ໆເນາະ. ຄົນທີ່ເຂົ້າມາຫຼິ້ນໆ ເຂົາຈະບໍ່ຮັບເນາະ. ໂອເຄ ທຸກໆການລົງທຶນມີຄວາມສ່ຽງເນາະ ໃຫ້ສຶກສາຮຽນຮູ້ກ່ອນທີ່ຈະເອົາເງິນໄປລົງທຶນເດີທຸກຄົນເດີ. ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ແດ່ເນາະ. ບາຍບາຍ ເຈີກັນໃໝ່ຄລິບຕໍ່ໄປ.